ສະບາຍດີທຸກໆຄົນ ເຈີກັນອີກແລ້ວກັບຝົນ ເລນ ຢູນິຄອນ ເຢ້. ຕົບມືຊິ ຕົບມືຊິ. ມື້ນີ້ມາແຕ່ງໜ້າລຸກແບບນີ້ ແບບນີ້. ທີ່ຈິງນະ ລຸກນີ້ນະ ເປັນລຸກອີ່ຫຍັງທີ່ແບບວ່າງ່າຍ ເປັນແບບ simple simple ແຮງ ບໍ່ໄດ້ແບບວ່າມີຄວາມຍາກ ຫຼື ຄວາມໃດໆເລີຍ. ແລ້ວກໍເຄື່ອງສຳອາງກໍແບບວ່າຖືກເວີເນາະ ພ້ອມແບບການຣີວິວຂອງເຮົາ ຊິສານຣີວິວແບບງ່າຍໆ ສະບາຍໆ ຊິວໆ ແຕ່ງໄປເບິ່ງໄປ ຟັງກັນໄປ. ສ່ວນວ່າຊິແຕ່ງຈັ່ງໃດຫັ້ນນະ ກະໄປເບິ່ງເນາະ ໄປເບິ່ງ ເບິ່ງໃຫ້ຈົບເນາະ. ຢ່າລືມເບິ່ງໃຫ້ຈົບນະຈ໊ະ. ໄປເບິ່ງກັນເລີຍວ່າແຕ່ງຈັ່ງໃດລຸກນີ້. ມາພ້ອມກັບຜະລິດຕະພັນຂອງ Sis to Sis ເນາະ ເປັນເມກອັບມາໃນຮູບແບບແພັກເກັດ ເປັນແບບຊອງ ເຮັດໃຫ້ເຮົາແບບວ່າພົກພາງ່າຍວ່າຊັ້ນຊະ ສຳລັບຄົນທີ່ແບບວ່າຈະໄປຫຼິ້ນ ຫຼື ອີ່ຫຍັງທີ່ແບບບໍ່ຢາກພົກເມກອັບຫຼາຍ ແລ້ວກໍແບບບໍ່ໄດ້ຊິແບບແຕ່ງເອົາແທ້ເອົາວ່າຊີ້ເນາະ. ເຮົາກໍໄດ້ມາສ່ຳນີ້ ດຽວລອງເບິ່ງວ່າຊິເປັນຈັ່ງໃດ. ເລີ່ມແລກກະຊິເອົາຕົວຄອນຊີລເລີເລີຍ ເພາະວ່າເຮົາຫາຄອນຊີລເລີໄດ້ ແຕ່ເຮົາຫາຮອງພື້ນບໍ່ໄດ້. ນາງກໍເປັນຄອນຊີລເລີແບບນີ້ເນາະ ມາພ້ອມກັບຫົວແປງ. ໜ້າມີຄວາມບາງ ເກ່ຍງ່າຍຢູ່. ກໍຖືວ່ານາງປົກປິດໄດ້ລະດັບໜຶ່ງໄດ໋ເນຍ. ສິວອີ່ຫຍັງທີ່ແບບມີຮອຍຢູ່ເນາະ ກໍຈາງລົງ. ຕໍ່ມາເນາະ ອັນນີ້ເປັນ Sis to Sis Eyeshadow ເບີ 1 ສີ Peachy Cream ແລ້ວກະອັນນີ້ແມ່ນສີ ອັນນີ້ເປັນ Lip and Cheek Brown Sugar ອັນນີ້ເປັນ Lip Ink ສີ Hot Kisser. ດຽວຈະສະວອດມາກ່ອນ. ນາງກໍຈະມີຄວາມເຫຼືອບໆ ພີຊໆ ອິງໆ ຫອມ ຄ່ອນຂ້າງຫອມ. ໂຕນີ້ເປັນ Lip and Cheek ສີ Brown Sugar. ສີໃຊ້ໄດ້ຢູ່ນະ ສີໃຊ້ໄດ້ຢູ່ນະ. ດຽວຈະເອົາຄອນຊີລເລີເນາະ ມາເປັນແບບພຣາຍເມີຕາກ່ອນວ່າຊັ້ນຊະ ລົງໃຫ້ສີເປືອກຕາສ່ຳກັນ. Sis to Sis ເບີ 3 Brown Sugar. ເນື່ອງຈາກວ່ານາງບໍ່ມີຜະລິດຕະພັນຮອງພື້ນເນາະ ເຮົາຫາບໍ່ໄດ້ ເຮົາກະລົງຄຸຊຊັນໄປກ່ອນແລ້ວ. ນາງຄ່ອນຂ້າງມີຄວາມເກ່ຍງ່າຍຢູ່ໃນໂຕ Lip and Cheek ນີ້ນະ. ນີ້ ເອົາມາທາແກ້ມຕໍ່ເລີຍ. ມັນບໍ່ຍາກ. ຕໍ່ມາກໍເປັນ Eyeshadow Sis to Sis ສີ Peachy Cream. ນີ້ ຕາກໍຈະເປັນແບບວິ້ງໆ. ດຽວຂໍເອົາສີ Brown Sugar ນີ້ມາທາ ມາກັບແບບແຖວຫາງຕາຕື່ມ. ກໍໄປຂຽນຄິ້ວມາແລ້ວເນາະ ນີ້ກໍໄດ້ເປັນແບບນີ້. ດຽວຈະມາປັດມາສຄາຣາຄິ້ວກັນກັບ Sis to Sis Eyebrow Mascara ສີເບີ 1 Neutral Brown. ໄປໃຫ້ໜ້ອຍໜຶ່ງ. ຢ່າລືມວ່າເຮົາມີອາຍລາຍເນີນຳນະຈ໊ະ. ລືມໄດ້ຈັ່ງໃດ ແກະ. ໂອ້ຍ so cute ໜ້າຮັກແຮງນະ ມັນຫຼອດນ້ອຍໆອະ ໃນຊອງເນີ້ຍຫຼອດນ້ອຍໆເລີຍ. ດຽວຂຽນອາຍລາຍເນີກ່ອນ. ອາຍລາຍເນີນາງກໍຈະເປັນແບບຫົວຟອງນ້ຳເນາະ. ເສັ້ນດຳໃຊ້ໄດ້ໃດ໋. ຂຽນ. ໂອ້ຍ ມັນຂຽນງ່າຍກວ່າທີ່ຄິດເວີຍ. ດັດຂົນຕາ. ແລ້ວເຮົາກໍຈະມາປັດຂົນຕາເນາະ ກັບຕົວນີ້ Sis to Sis Mascara ຕົວນີ້ເປັນເບີ 01 Jet Black. ແປງໜ້າກັບຕາກັບອັນແປງມາສຄາຣາຄິ້ວຢູ່ເດ້. ໄປຕິດຂົນຕາເນາະ, ຂົນຕາມື້ນີ້ກໍຈະໃຊ້ເປັນ Star Eyelash ເບີ 01 ແບບຟູໆໄປເລີຍ. ຂົນຕາ ຄືຕະວົງຂົນຈ້າຊິສ ຟູເວີ. ຄັນແມ່ນຢູ່ກັບສຸກີ້ນີ້ນະ ມັນຈະຕິດຕາສອງຊັ້ນ ຕື່ມເຂົ້າໄປອີກ ມີຊັ້ນຕາຢູ່ແລ້ວກໍຕື່ມເຂົ້າໄປອີກຊີ້ນະ. ນາງຍັງບອກວ່າມັນຫຼົບໃນ ຝົນກໍວ່າມັນບໍ່ຫຼົບໃນແລ້ວນະ. ຂົນຕາຟູ ຟູຈົນບັງຕາຊັ້ນທີສອງຂອງຝົນໄປແລ້ວ. ເນື່ອງຈາກບໍ່ມີຄອນທົວເນາະ ກໍລອງເອົາມາສຄາຣາຄິ້ວນີ້ແຫຼະ ຖູໆກ່ອນ ຖູໆຢູ່ນັ້ນ ເອົາມາເປັນແບບຄອນທົວດັງ. ຊິສທູຊິສຄວນແບບອອກຄອນທົວນະຈ້າ. ຕົວ ປົມມາເລີຍຈ້າ ດັງ. ເອົາແຊໂດນີ້ແຫຼະ ອາຍແຊໂດມານີ້ແຫຼະ ແຕະນິດໜຶ່ງ ໄຮໄລ. ແຕ່ວ່າຕາມທີ່ລອງມາເນາະ ເນື້ອອາຍແຊໂດນາງຈະແບບວ່າ ທາປຸບ ບຶດດຽວແຫ້ງ ແລ້ວພໍແຫ້ງເນາະ ມັນຈະແບບຖູອີ່ຫຍັງບໍ່ໄດ້ຫັ້ນນະ. ດ້ວຍຄວາມທີ່ເຂົາເຈົ້າແບບຢາກໃຫ້ມັນໃຊ້ງ່າຍແດ່ອີ່ຫຍັງແດ່ ແຕ່ແບບຄວນແບບທາເທື່ອລະຂ້າງ ຊິແບບເບລັນປຶບ ກໍແບບຂຽວທາແລ້ວ ແລ້ວກໍຂຽວເບລັນໃຫ້ມັນແລ້ວເນາະ. ບໍ່ແນະນຳການແທັບຈັ່ງຊີ້ ເພາະດຽວສີທີ່ແບບມັນຕິດຢູ່ແລ້ວ ແລ້ວມັນຊິຕິດກັບມືອອກໄປອີກ. ທາລິບສະຕິກນະຈ້າ ເອົາສີ Brown Sugar ທາໄປທົ່ວປາກ. ສີມັນອາດຈະເບິ່ງໃນກ້ອງນີ້ແດງໆ ແຕ່ຄວາມຈິງມັນບໍ່ໄດ້ແດງຂະໜາດນັ້ນເດ້. ໃຊ້ມືໃນການແບບເບລັນໃຫ້ມັນແບບຟຸ້ງເກີນຂອບປາກນິດໜຶ່ງ. ປາກເຮົາກໍຈະໄດ້ແບບຕຸຍໆ ອອກມາ. ເອົາລິບອິງສີ Hot Kisser ທາທາງໃນ ໃຫ້ມັນໄດ້ແບບຟີລແບບເປັນແບບສີອອມເບຣຊີ້ນະ. ນີ້ ຮູ້ສຶກວ່າສີໃນກ້ອງແບບຢາກພ້ຽນໜ້ອຍໜຶ່ງ ດຽວຂໍແບບໄປເຊັດສີກ້ອງກ່ອນ. ນີ້ກໍເປັນ complete look ເນາະ ອາດຈະເບິ່ງແບບເຍີະໜ້ອຍໜຶ່ງ ຢາກແບບຫຼາຍ ຢາກດີວ່າໜ້ອຍໜຶ່ງ ແຕ່ວ່າແບບດ້ວຍຄວາມທີ່ເຮົາກໍບໍ່ຢາກໃຫ້ມັນຄືໃຜເນາະ ຢາກແຕ່ງລຸກທີ່ບໍ່ຄ່ອຍຄືໃຜ ແຕ່ວ່າເພີ່ມກັບແບບເມກອັບແບບງ່າຍໆຊີ້ເນາະ. ເປັນລຸກທີ່ຈິງມັນເປັນລຸກທີ່ສາມາດແຕ່ງໄດ້ຕະຫຼອດແຫຼະ ແຄ່ວ່າການແຕ່ງໂຕເຮົາມັນຢາກເວີໜ້ອຍໜຶ່ງ ມັນກໍເລີຍເບິ່ງເວີວ່າຊັ້ນຊະ. ແລ້ວສຳລັບໃຜເນາະ ທີ່ວ່າຖາມເຖິງຣີວິວໂຕນີ້ນະ ມັນເປັນຈັ່ງໃດເນາະ? ຂໍຕອບໄດ້ເລີຍວ່າໃຊ້ໄດ້ໃນລະດັບໜຶ່ງເນາະ. ມັກແມ່ນມີໂຕນີ້ທີ່ເປັນລິບແອນຊີ ເພາະແບບວ່າເນື້ອນາງຈະແບບບໍ່ແຫ້ງໄວເກີນໄປ ພໍດີເນາະ ກໍເປັນເນື້ອແບບຄ່ອນຂ້າງແບບບາງເບົາວ່າຊັ້ນຊະ. ແກ້ມພໍດີ ຄ່ອຍໆແບບເລເຢີເທື່ອລະໜ້ອຍ ເທື່ອລະໜ້ອຍ ຖືວ່າໂອເຄ ຜ່ານ. ແລ້ວກໍອາຍໄລເນີເນາະ ມາໃນແບບວ່າໄຊນ້ອຍໆ ໜ້າຮັກກະຈຸກກະຈິກແບບນີ້ ແບບມັນງ່າຍຕໍ່ການແບບພົກພາໄປໃສມາໃສນຳ ຊິບໍ່ຖືກັນແບບຍາວຫຼາຍຊີ້ເນາະ ເຮົາກໍແບບບໍ່ໄດ້ແບບສະດວກທີ່ຈະຖືໄປ ເພາະບາງເທື່ອແບບໄປດອກໄປຫຍັງກໍບໍ່ໄດ້ພົກອີ່ຫຍັງໄປຫຼາຍ ເຮົາແບບກັນສຸກເສີນໄວ້ອີ່ຫຍັງຊີ້ ລາງເທື່ອແບບ ໂອ້ຍ ປຶ້ມ ແບບເບິ່ງແບບວິດີໂອຢູ່ງານດອງແລ້ວ ໂອ້ຍ ປຶ້ມແທນໝູ່ຄູ່ ປຶ້ມແທນໝູ່ ແບບນ້ຳຕາໄຫຼ ອາຍໄລເນີຫຼຸດ ກໍຈະແບບຈົກມາແບບເຕີມໄດ້ອີ່ຫຍັງໄດ້ຊີ້ນະ. ສ່ວນອັນນີ້ເນາະ ມາສຄາຣາສຳລັບຄິ້ວນີ້ຖືວ່າໂອເຄ ເອົາມາໃຊ້ປະໂຫຍດອັນອື່ນໄດ້ ນອກຈາກແບບປັດຄິ້ວເນາະ ກະເອົາມາຄອນທົວໜ້ອຍໜຶ່ງ ເປັນໂຕທີ່ແບບບໍ່ມີສີເຫຼືອງ ແບບບໍ່ໄດ້ຮູ້ສຶກໜຽວ ບໍ່ໄດ້ຮູ້ສຶກແບບໜຽວໆ ບໍ່ຄືມາສຄາຣາປົກກະຕິກະບໍ່ເນາະ ໜ້າຈະມີຄວາມແບບນ້ຳໆ ພໍແຫ້ງເຊັດໂຕແລ້ວກໍຈະເປັນແບບນີ້ແຫຼະ ກະເອົາມາຄອນທົວດັງໄດ້ ກໍຖືວ່າເລີດຢູ່. ກໍເລີດເກືອບທຸກອັນແຫຼະ ແຕ່ວ່າແບບ ຖ້າຈະແບບວ່າດີໃຫ້ສຸດໆເລີຍ ກໍນາງກໍບໍ່ສຸດເນາະ ເພາະວ່ານາງກໍມາໃນແບບລັກສະນະຊອງ ລັກສະນະແບບວ່າລາຄາແບບ ແບບເດີນທາງບໍ່ ອີ່ຫຍັງບໍ່ ເຮົາບໍ່ໄດ້ຢາກພົກເຄື່ອງສຳອາງມາຫຼາຍເນາະ ໄປມັນແບບອາດຈະບໍ່ສະດວກຕໍ່ການເດີນທາງ ແຕ່ເຮົາກໍຍັງຢາກງາມຢູ່. ກໍເປັນຊ້ອຍໜຶ່ງທີ່ແບບວ່າແນະນຳວ່າຊັ້ນສາ ຫຼືວ່າແບບເຫດສຸກເສີນຊີ້ ແບບວ່າເຮັດວຽກຢູ່ອີ່ຫຍັງຢູ່ເນາະ ເຮົາກໍບໍ່ໄດ້ແບບວ່າມີເຄື່ອງສຳອາງຄົບເຕັມທີ່ບໍ່ຢູ່ໃນລົດ ແລ້ວຢູ່ຊື່ໝູ່ບອກວ່າ ໄປນັ້ນໄປນີ້ນຳແດ່ ຜູ້ບ່າວຊວນໄປກິນເຂົ້າ ຫຼືອີ່ຫຍັງຊີ້ ແບບເຮົາຕ້ອງອອກໄປດ່ວນໆ ເຮົາບໍ່ມີເວລາແລ້ວເວີຍ ເຮົາແບບອາດຈະແບບຊອກຫາຊື້ອັນນີ້ງ່າຍກວ່າຊີ້ນະ ມັນກໍຄ່ອນຂ້າງແບບໃຊ້ໄດ້ຢູ່ໃດ. ສຸດທ້າຍເນາະ ສຳລັບໃຜທີ່ວ່າກົດໄລເພຈ ກົດ Subscribe ໃນ YouTube ຫຼືວ່າແບບກົດແຊອີ່ຫຍັງຕ່າງໆ ກະຕ້ອງຂອບໃຈຫຼາຍໆເນາະ ແລ້ວກໍທີ່ສຳຄັນສຸດເນາະ ເບິ່ງວິດີໂອແລ້ວກໍຢ່າລືມແບບກົດໄລ ກົດແຊ ຫຼືວ່າແບບໃຜເບິ່ງໃນ YouTube ກໍ Subscribe ເປັນກຳລັງໃຈໃຫ້ກັນ ສາມາດຄອມເມັນຕິຊົມໄດ້ວ່າວິດີໂອນີ້ດີຫຼືບໍ່ດີ ການເວົ້າການວ່າເປັນຈັ່ງໃດ ຫຼືແມ້ກະທັ່ງແບບວ່າມຸມຖ່າຍອີ່ຫຍັງຊີ້ເນາະ ຫຼືວ່າລຸກທີ່ແຕ່ງໜ້າ ຢາກໃຫ້ແຕ່ງລຸກໃດເພີ່ມເຕີມກໍສາມາດບອກໄດ້ເນາະ. ອັນນີ້ກໍຈະເປັນລຸກງ່າຍໆນີ້ແຫຼະ ຄືໂຕນີ້ນີ້ແຫຼະ ອາດຈະເວີນິດໜຶ່ງຍ້ອນຜົມກັບຂົນຕາເນາະ ກໍບໍ່ວ່າກັນ. ຈັ່ງໃດກໍໄປກ່ອນ ບາຍບາຍ.